ດຽວມື້ນີ້ຊິມາແກງສານເນາະ ສານ ຂອງຝາກ ຂອງຝາກຈາກແມ່ ມາແຕ່ບ້ານນອກເລີຍເນາະ ສົ່ງຕົງຈາກລາວເລີຍ ຂອງໂປດ ອາຫານຊັ້ນນຳຂອງເມືອງລາວເລີຍເນາະ. ຍອດກອງແຄນ ອັນນີ້ສານ ດຽວເຮົາກໍມາຕັດເນາະ ມັນຊ້ຳອອກເນາະ ແລ້ວຫຼັງຈາກເຮົາຕັດແລ້ວ ເຮົາກໍເອົາໄປລ້າງເນາະ ໄປລ້າງນ້ຳ ແລ້ວເຮົາກໍກຽມເຫັດໄວ້ເນາະ ມີເຫັດ ມີໃບອີ່ຕູ ແລ້ວເຮົາກໍແກງໃສ່ເຂົ້າເບືອເນາະ ໃສ່ເຂົ້າເບືອຫຼາຍໆ ແລ້ວເຮົາກໍປຸງໃສ່ປາແດກ ປາແດກສົດເນາະ ໃສ່ແປ້ງນົວ ໃສ່ແປ້ງນົວ ແລ້ວກໍໃສ່ໝູລົງໄປເນາະ ໃສ່ເຫັດລົງໄປ ແກງ ແລ້ວລຽບຮ້ອຍເນາະ ເຮົາກໍຕັກໄປກິນເນາະ ກິນງ່າຍໆເນາະ ກິນແບບບ້ານໆ ແຊບ. ສະບາຍດີ ສະບາຍດີທຸກຄົນ ສະບາຍດີຄົນຕິດຕາມ ຄົນບໍ່ຕິດຕາມເນາະ ມື້ນີ້ເອາະສານ ສານ ຄວາມອຳລຳ. ຂອງຝາກຈາກບ້ານນອກ ສານແມ່ຝາກມາໃຫ້. ອັນນີ້ຍອດກອງແຄນ. ມັນຈະອອກຫວານໆ ອອກຫວານໆ ຂົມໆ ນິດໜຶ່ງເນາະ. ແຈ່ວໃສ່ກົບ ຂົມອຳລຳ. ຢູ່ບ້ານນີ້ບອກວ່າ ອາຫານຊັ້ນດີຂອງເມືອງລາວເລີຍ. ຫິວເຂົ້າ ຫາກໍເລີກງານ ນ້ຳບໍ່ໄດ້ອາບ. ຊີ້ນແຫ້ງ. ຄວາມອຳລຳ.